ສະບາຍດີພີ່ນ້ອງ ສະບາຍດີ ເປັນບາດ ເປັນບາດຢູ່ເນາະ. ເມື່ອຍແຮງ ເມື່ອຍແຮງ ກຳລັງມາຮອດຈຸດພັກ ຍັງບໍ່ທັນໄດ້ວິດຫຼັງພູ ໃຊ້ເວລາຢູ່ 4 ຊົ່ວໂມງ ຊ່ວງນີ້ ເພາະວ່າແພດສະໜາມເຮົາກຳລັງນວດແຂ້ງນວດຂາໃຫ້ກັນຢູ່. ໂຕນີ້ແຫຼະ ໂຕຂ້ອຍບໍ່ໃຫ້ປາ ເວລາມາ ຢາກເອົາເພິ່ນມານຳກໍຍ້ອນໂຕນີ້ແຫຼະ. ແຕ່ວ່າລອບນີ້ຍອມຮັບອີ່ຫຼີ ລອບນີ້ຖືວ່າເພິ່ນຊ້ອມມາດີອີ່ຫຼີ. ອັນດັບໜຶ່ງ. ແຕ່ວ່າຄົນທີສອງນັ້ນເພິ່ນ ອັນນີ້ ຜູ້ນັ້ນ ທີມງານ ລອບກ່ອນແມ່ນຜູ້ນັ້ນ ຈົນໄດ້ນວດກັນ. ໂອ້ ພຸ້ນ ວິວງາມໆເລີຍ ເຜິ້ງເດີພີ່ນ້ອງເດີ ເທິງໆ ອັນເຜິ້ງ ເຜິ້ງ ເປັນເຜິ້ງ ຜາເຜິ້ງ ເພິ່ນເອີ້ນຜາເຜິ້ງ. ບໍ່ແມ່ນວ່າເຜິ້ງເນາະ. ຜຶ້ງ. ບໍ່ ເຜິ້ງຕາຍ ຄິດວ່າເຜິ້ງເນາະ ບໍ່ແມ່ນ ບໍ່ມີຮັງພໍດີເດ້. ໜ່ວຍຊິວເຮົາ ໂອ້ ໃຄແນ່ແຕ່ໄດ້ໜ່ວຍຊິວມາພີ່ນ້ອງ ຍອມຮັບ ຍອມຮັບ ສີມືໜ່ວຍຊິວ. ພວກລີ້ນຂອງກໍນ້ອຍຢ່າງນັ້ນໄດ໋. ນີ້ມີນ້ຳຍ້ອຍລົງມານຳເດີພີ່ນ້ອງເດີ ພຸ້ນ ນ້ຳຍ້ອຍລົງມາແຕ່ໜ້າຜາ ຍ້ອຍນ້ຳ ນ້ຳຍ້ອຍໃນຫີນພີ່ນ້ອງ ຍ້ອຍແບບເລີຍ ທັງແລ້ງທັງຝົນໄດ໋ນີ້ພີ່ນ້ອງ ບໍ່ແມ່ນທຳມະດາເດ້. ໂອເຄ ໂອ້ຍ ນີ້ ໂຕນີ້ນີ້ເປັນກ້ອນຢູ່ເລີຍ ເປັນກ້ອນຊີນ. ພຸ້ນ ເບິ່ງນຳກັນພຸ້ນ ເຜິ້ງ ເຜິ້ງ ເຜິ້ງ. ຫ້ອຍເຜິ້ງ ຜຶ້ງ ຫ້ອຍເຜິ້ງ. ແນ່ນອນ ແນ່ນອນ ເຂົາເຈົ້າຜູ້ມາເອົາເນາະ. ສູງປານນີ້ເຂົາເຈົ້າຍັງຫາ. ໂອ້ຍ ບັກຫຼາຍ ແດ່ນີ້ ເຂົາເຈົ້າຂຶ້ນກົກໄມ້ແດ່ ນ້ຳນີ້ສຸເນາະ ສຸ ໂອ້ຍ. ໄດ້ຂາຍແລ້ວບໍ່? ເອົາອັນນັ້ນບໍ່? ຮັງເຜິ້ງຊື່ໆບໍ່? ຮັງເຜິ້ງຮ້າງ. ບໍ່ດີ ເຜິ້ງມີແມ່ມັນແຫຼະເນາະ. ເຕັມທີ່ໄປກິນເນາະ. ຮະ? ບໍ່ ຫຼືວ່າອັນນ່າ ເຜິ້ງໂຕມີແມ່ມັນ ມັນແດ່ ຕອນມີແມ່ມັນເດ້. ໂອ້ ອັນເດ້ເນາະ ມັນຍັງ ເອົາ ເພາະວ່າເວລາອັນນັ້ນມານະ ມັນຮ້າງອີກບໍ່? ເອົາໄປຂາຍໃຫ້ພວກອັນເດ້ ເນາະ ເປັນສົງສານ. ໂອ້ ຂ້ອຍຄິດວ່າເຂົາມາອູດເອົາຕອນມັນຍັງມີແມ່ມີຫຍັງມັນ. ໂອ້ ເຂົາມາສູ່ເອົາຮ້າງໆມັນເນາະ. ມັນນີ້ເດ້ ມັນກໍຍັງຢູ່ເດ້ ຮ້າງມ່ວນນ້ອຍໆເນາະ. ມີແຮງເດ້. ມັນນີ້ ສ່ວນຫຼາຍມັນມາຢູ່ມີແຕ່ຍາມເດືອນ 3 ບໍ່? ໂອ້ ຖືວ່າຍາມນັ້ນເນາະ ມັນຢູ່ເນາະ. ໄດ້ຟິດໄດ້ຫຍັງ. ໂອ້ ໜ່ວຍຊິວເດີພີ່ນ້ອງເດີ ໜ່ວຍຊິວປະຈຳທີມງານເຮົາ. ນີ້ວ່າບໍ່ທັນໄດ້ບິດພື້ນໄດ໋ ຈັ່ງເພິ່ນຊິບິດພື້ນ 50 ບາດຈັ່ງຂຶ້ນນະ ນະ. ໂອ້ ບັກໃຫຍ່ເນາະ ແນມທາງຫຼັງ ອອກ ໄປກໍຈົນເຍາະ ອອກກະເປົາໃໝ່ກໍບໍ່ຜ່ານພີ່ນ້ອງ ໂຍດນະ. ໂອ້ ແລ້ວບໍ່ເຂັມແທງນີ້ກໍຈະເອົານ້ຳ ມັນ ແທງ. ໂອ້ຍເນາະ ມັນນ້ຳໜັກເກີນຫຼາຍ. ເອົາເຂັມແທງໄປນຳ ກໍແບບລົງ ແບບລົງ ແບບລົງກໍແປ້ເຂົ້າ ແປ້ເຂົ້າແລ້ວກະເປົາເພິ່ນ ກວດເບິ່ງນະ ໂວ້ຍ ອັນນັ້ນເນາະ ບໍ່ ອັນ ຜ້າແພອູ່ອັນນັ້ນເດ້ ບັກໃຫຍ່ໆຫັ້ນເດ້ ໂຕນັ້ນໜາໆ ປຸ້ມໃສ່ເນາະ ທັງເຊືອກທັງຫຍັງ ໃຫຍ່ເຕັມເພິ່ງຈັ່ງຊີ້ເດ້ ມາເພາະວ່າກະເປົາເມຍໃຫ້ມານຳອີກ ໂຕນັ້ນເດ້ ກະເປົາເມຍເຂົາແຮງ. ເຂົາເຮັດຫຍໍ້ບໍ່ຮູ້ ຂ້ອຍຊິຫຼຸດ ອອກມາ ອອກມາແລ້ວກໍອັນນັ້ນອີກ ໂອ້ຍ ເອົານຳຫົວໜ້າພຸ້ນແຫຼະ ຊ່ອຍໄປໃຫ້ໃສ່ອີກ ຂອງຂ້ອຍຈົນໂຍດເນາະ ຂ້ອຍກໍໄດ້ ມັນຍັດບໍ່ລົງເດ້. ສູສີກັບຂອງເຈົ້າເດີພໍ່ເພັນ. ຈັກໂລ ຈັກໂລພໍ່ເພັນ? 10 ກວ່າຢູ່ ເບິ່ງ 10 ກວ່າຢູ່ ຕາມເບິ່ງ ຫ່າງ ແຕ່ວ່າມັນຍັງບໍ່ທັນເຕັມປານໃດ ເອົາໃຫ້ເຕັມເລີຍ. ຢ່າມາສູສີກັນ ສູສີຂອງເພິ່ນ ແຕ່ຂອງຂ້ອຍຫາຊິມີຢູ່ປະມານ 14 ໂລ. ລອບນີ້ເພິ່ນເປັນຕົວຕຶງເດີ ເປັນຕົວຕຶງເດີພີ່ນ້ອງເດີ ຕົວຕຶງ ຕົວຕຶງ ຕຶງແຮງອີ່ຫຼີລອບນີ້. ບໍ່ຮູ້ວ່າໄລ່ຢາດີມາແຕ່ໃສ ລະບົບຄໍດີແຮງຫຼາຍ. ຂ້ອຍດັນຂຶ້ນຫັ້ນ ຄໍຈົນດັງກອດແກດ ກອດແກດ ໂອ້ໂຫ ມັນຕາຍ ກະເປົາມາໂຍດອີກ. ໂອ້ ພຸ້ນພູພີ່ນ້ອງ ຂຶ້ນມາຕັ້ງແຕ່ປະມານຢູ່ 14 ໂມງ ຫຼືວ່າ 2 ໂມງ ເຮົາຂຶ້ນມາຮອດດຽວນີ້ກໍປະມານຢູ່ 6 ໂມງນະ. ແມ່ນ ຖືວ່າໃຊ້ເວລາປີນພູຢູ່ນີ້ 4 ຊົ່ວໂມງ ຈັ່ງຫາວຂຶ້ນມາຮອດ. ນີ້ຖືວ່າເປັນພັກສຸດທ້າຍ ຂຶ້ນວິດໜ້າຜາໂຕນີ້ກໍແມ່ນແລ້ວພີ່ນ້ອງ ຖືວ່າເປັນຫຼັງພູແລ້ວ. ເບິ່ງນຳກັນບາດນີ້ 100 ກວ່າແມັດເນາະ ຊິເປັນແນວໃດ ຕິດຕໍ່ໃນຄລິບໜ້າ.